Hello everyone ສະບາຍດີນ້ອງນັກຮຽນທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນວິຊາອ່ານທີ່ເຮົາໄດ້ຮຽນຊ່ວງຊັມເມີທີ່ວິທະຍາໄລລາວທັອບ. ຄລິບວິດີໂອນີ້ກໍຈະເປັນ Reading number 45 ການອ່ານ 45. ໃນຄຳສັບທີ່ອາຈານຕຸ້ຍກຽມໃຫ້ນ້ອງນັກຮຽນ ກໍເພື່ອເປັນການສອບເສັງ midterm ຂອງຊ່ວງການຮຽນຊັມເມີຫັ້ນ ໃຫ້ນ້ອງນັກຮຽນຝຶກອ່ານຕາມຄລິບວິດີໂອຂອງອາຈານຕຸ້ຍນີ້ໃຫ້ໄດ້ນະ ເພາະວ່າເປັນຊ່ວງທີ່ເຮົາຈະເກັບຄະແນນ midterm. ໄປຝຶກອ່ານພ້ອມກັບອາຈານຕຸ້ຍໄດ້ເລີຍ. Vocabulary Vocabulary ຄຳສັບ ຄຳທຸກຄຳໃນພາສາ. Word number one dinosaur dinosaur. Word number two beginning ການເລີ່ມຕົ້ນ ບ່ອນເລີ່ມຕົ້ນ. Word number three sentence ປະໂຫຍກ ຄຳພິພາກສາລົງໂທດ ການຕັດສິນລົງໂທດ. Sentence ພິພາກສາຕັດສິນ. Word number four complete ສົມບູນ ບໍລິບູນ ຄົບຖ້ວນ ແລ້ວສຳເລັດ. Complete ເຮັດໃຫ້ສຳເລັດ ເຮັດໃຫ້ແລ້ວ ຂຽນຕື່ມໃສ່ໃຫ້ຄົບເຕັມ. Word number five television ການສົ່ງໂທລະທັດ ໂທລະທັດ ລາຍການໂທລະທັດ. Wednesday ວັນພຸດ. Word number seven finish ການຈົບລົງ ຫຼັກໄສຮອບສຸດທ້າຍ ການຂັດເງົາ. Finish ເຮັດໃຫ້ແລ້ວ ເຮັດໃຫ້ຈົບແລ້ວ ກິນໝົດ ໃຊ້ໝົດ ເລີກໂຮງຮຽນ. Word number eight correctly ຢ່າງຖືກຕ້ອງ. Word number nine capital ເມືອງເອກ ຕົ້ນທຶນ ເງິນທຶນ. Capital ສຳຄັນ ດີເລີດ. Word number 10 remember ຈື່ໄດ້ ໃຫ້ລາງວັນ ໃຫ້ຂອງຂວັນ ສົ່ງຄວາມຄິດເຖິງ. Word number 11 September ເດືອນກັນຍາ. Word number 12 museum ຫໍພິພິທະພັນ. Word number 13 aeroplane ເຮືອບິນຍົນ. Word number 14 animal ສັດ ຄົນໂຫດຮ້າຍ ຄົນຊົ່ວຊ້າ. Word number 15 character ຕົວລະຄອນ ນິໄສ ລັກສະນະ ຕົວອັກສອນ. Thank you very much ຂອບໃຈຫຼາຍໆ ສຳລັບນ້ອງນັກຮຽນທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍ ຊ່ອງທາງ YouTube TikTok Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາ ຮັບໃຊ້ນ້ອງນັກຮຽນຕໍ່ໄປ. ຖ້າມີນ້ອງນັກຮຽນຄົນໃດຢາກຮຽນເພີ່ມອອນລາຍນຳອາຈານຕຸ້ຍ ກໍສາມາດຕິດຕໍ່ໄດ້ຕາມຂໍ້ມູນທີ່ຄູຕຸ້ຍໃຫ້ມານີ້. Thank you very much ຂອບໃຈຫຼາຍໆເດີ້.